ອົງການໄອຍະການປະຊາຊົນສູງສຸດ ເຈົ້າ ໄດ້ຈັດໃຫ້ມີກອງປະຊຸມຝຶກອົບຮົມສ້າງຄວາມເຂັ້ມແຂງວຽກງານການເງິນ ໃຫ້ແກ່ອົງການໄອຍະການປະຊາຊົນສີ່ແຂວງພາກເໜືອ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນວັນທີ 10 ມິຖຸນາ 2025 ທີ່ຫ້ອງປະຊຸມຂອງອົງການໄອຍະການປະຊາຊົນແຂວງຜົ້ງສາລີ, ໂດຍການເປັນປະທານຮ່ວມຂອງທ່ານ ຄຳໄຊ ສູນວິເລີດ ຫົວໜ້າອົງການໄອຍະການປະຊາຊົນແຂວງຜົ້ງສາລີ ແລະ ທ່ານ ວິສອນທອງ ແກ້ວວິໄລວັນ ຮອງກົມການເງິນ ອົງການໄອຍະການປະຊາຊົນສູງສຸດ, ມີບັນດາທ່ານຜູ້ຮັບຜິດຊອບວຽກງານການເງິນຂອງອົງການໄອຍະການປະຊາຊົນພາກເໜືອ ແລະ ສີ່ແຂວງພາກເໜືອຄື ແຂວງຜົ້ງສາລີ, ອຸດົມໄຊ, ຫຼວງນ້ຳທາ ແລະ ແຂວງບໍ່ແກ້ວ, ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ວິສອນທອງ ແກ້ວວິໄລວັນ ໄດ້ກ່າວວ່າ ວຽກງານການເງິນເປັນວຽກງານໜຶ່ງທີ່ມີບົດບາດສຳຄັນສອດຫ້ອຍຢູ່ທຸກຂົງເຂດວຽກງານແຕ່ສູນກາງຮອດທ້ອງຖິ່ນ, ເປັນປັດໄຈພື້ນຖານທີ່ສະໜັບສະໜູນໃຫ້ແກ່ການເຄື່ອນໄຫວວຽກງານ. ຍ້ອນເຫັນໄດ້ຄວາມສຳຄັນຄືແນວນັ້ນ, ອົງການໄອຍະການປະຊາຊົນສູງສຸດ ກໍຄືກົມການເງິນ ໄດ້ນຳເອົາບັນດານິຕິກຳທີ່ກ່ຽວຂ້ອງ ເປັນຕົ້ນແມ່ນ ນຳເອົາກົດໝາຍວ່າດ້ວຍງົບປະມານແຫ່ງລັດ, ກົດໝາຍວ່າດ້ວຍການບັນຊີແຫ່ງລັດ, ກົດໝາຍວ່າດ້ວຍການຈັດຊື້ຈັດຈ້າງດ້ວຍທຶນຂອງລັດ, ດຳລັດ ແລະ ຄຳສັ່ງທີ່ກ່ຽວຂ້ອງ ມາຜັນຂະຫຍາຍເປັນນິຕິກຳລຸ່ມກົດໝາຍ ເຊັ່ນ ຄຳສັ່ງ, ຄຳແນະນຳຂອງຫົວໜ້າອົງການໄອຍະການປະຊາຊົນສູງສຸດ, ຂອງຫົວໜ້າກົມການເງິນຈຳນວນໜຶ່ງ ແລະ ສ້າງປຶ້ມຄູ່ມືວຽກງານບັນຊີ, ຄຳແນະນຳການຈັດຕັ້ງປະຕິບັດລາຍຈ່າຍງົບປະມານ, ການສ້າງແຜນ ເພື່ອເປັນພື້ນຖານແກ່ການປະຕິບັດວຽກງານການເງິນຂອງອົງການໄອຍະການປະຊາຊົນແຕ່ລະຂັ້ນ ໃຫ້ມີຄວາມເປັນເອກະພາບໃນການຈັດຕັ້ງປະຕິບັດວຽກງານການເງິນຂອງອົງການໄອຍະການປະຊາຊົນແຕ່ລະຂັ້ນ. ການຝຶກອົບຮົມຄັ້ງນີ້ແມ່ນການຈັດຕັ້ງແຜນພັດທະນາວຽກງານໄອຍະການໄລຍະ 5 ປີທ້າຍສະໄໝ 2021 ຫາ 2025 ເປັນກິດຈະກຳໜຶ່ງໃນໂຄງການຍົກລະດັບຄວາມຮູ້ຄວາມສາມາດໃຫ້ແກ່ພະນັກງານວິຊາການການເງິນໃນທົ່ວປະເທດ, ແນໃສ່ຮັບປະກັນທາງດ້ານຄຸນນະພາບຂອງພະນັກງານໃນການປະຕິບັດໜ້າທີ່ການເມືອງໃຫ້ສູງຂຶ້ນ. ການຝຶກອົບຮົມແມ່ນຈະໄດ້ດຳເນີນໄປເປັນເວລາ 2 ວັນ, ໂດຍຈະໄດ້ສຸມໃສ່ໃນການຍົກລະດັບຂີດຄວາມສາມາດທາງດ້ານທິດສະດີ ແລະ ພຶດຕິກຳຕົວຈິງ ກ່ຽວກັບວຽກງານການເງິນ ມີຢູ່ສອງວຽກທີ່ສຳຄັນຄື ວຽກງານງົບປະມານ, ການຂຶ້ນແຜນງົບປະມານ, ການຈັດສັນງົບປະມານ ແລະ ການສ້າງຄຸ້ມຄອງການນຳໃຊ້ງົບປະມານໃຫ້ມີປະສິດທິພາບ, ວຽກງານບັນຊີ, ການຄຸ້ມຄອງການເງິນ, ເຕັກນິກການບັນທຶກບັນຊີຄູ່, ການບັນທຶກບັນຊີເຂົ້າປຶ້ມບັນຊີປະຈຳວັນຕ່າງໆ, ການສ້າງໃບດຸນດ່ຽງ, ການສ້າງເອກະສານລາຍງານການເງິນ, ວຽກງານທ້າຍປີ ໃຫ້ມີຄວາມຮັບປະກັນຄວາມໂປ່ງໃສ ແລະ ສາມາດກວດສອບໄດ້. ພ້ອມນີ້ການຝຶກອົບຮົມຈະໄດ້ທົບທວນຜົນໄດ້ຮັບ, ຂໍ້ສະດວກ, ຂໍ້ຫຍຸ້ງຍາກ ແລະ ບົດຮຽນທີ່ຖອດຖອນໄດ້ຈາກການຈັດຕັ້ງປະຕິບັດວຽກງານການເງິນໃນໄລຍະຜ່ານມາ.